ສະບາຍດີ ສະບີດາຍ ມາພົບກັບຊ່ອງສົມສະໜຸກ HN ອີກແລ້ວເນາະ. ມື້ນີ້ເຮົາມາຢູ່ກັນທີ່ເຂົ້າໄຮ່ເນາະ ກັບບັນຍາກາດລະດູຝົນລະເນາະ. ເຂົ້າໄດ້ເກືອບປະມານເດືອນໜຶ່ງລະ. ອັນນີ້ຈະເປັນກະເສດປະສົມປະສານເນາະ. ອັນນີ້ກໍເຈົ້າຂອງໄຮ່ເນາະ. ນີ້ກຳລັງຢອນເຂົ້າເນາະ. ປີນີ້ເຂົ້າໄຮ່ໃສ່ຫຼາຍໂພດ ເພິ່ນວ່າ. ອັນເດ ເຂົ້າຫຼາຍຂະໜາດເລີຍ ເຂົ້າໄຮ່. ເອົາ ຢູ່ກັບສາວທ່າບັກເນາະ. ນີ້ ສາວທ່າບັກ ເຂົາເອີ້ນວ່າບົງເຂົ້າເນາະ ກໍຄືຄວາມໝາຍອີກຢ່າງໜຶ່ງກໍວ່າ ລິເຂົ້າ ຈີກເຂົ້າອອກຫຼາຍໆເນາະ ຈາກຕໍນີ້ລະເນາະ. ນີ້ເຫັນບໍ່ ມັນຂຶ້ນຮອດເປັນ 20 30 ກໍເນາະ. ເພິ່ນເອົາໄວ້ຫຼາຍແບບຊີ້ ຄືຊິບໍ່ໄດ້ກິນເຂົ້າເນາະ ມັນຊິເປັນເຟືອງຫຼາຍເນາະ. ນີ້ ໂຕນີ້ ນີ້ສັກເນາະ ປີນີ້ອອກຫຼາຍໂພດເນາະ. ເຈົ້າຂອງອັນໄຮ່ວ່າ ຈົນໄດ້ມາຂະຫຍາຍມັນອອກເນາະ ເອີ້ນພາສາກາງກໍວ່າຂະຫຍາຍ. ນີ້ ມັນໄດ້ຈີກອອກເນາະ ຈັກມື້ໃດເນາະ ຊິແລ້ວເນາະ. ດຽວເບິ່ງເດີ ມາຊ່ອຍກັນເນາະ. ບັນຍາກາດຢູ່ທ່າບັກ ເມືອງຄຳເກີດເນາະ ບໍລິຄຳໄຊເນາະ. ໃຜເຄີຍເຮັດໄຮ່ເຮັດນາ ເຄີຍເຮັດໄຮ່ເນາະ ບັນຍາກາດຕອນໄຮ່ຍັງນ້ອຍເດີ ໜ້າແລ້ໜ້າດຳເນາະ. ນີ້ ອັນນີ້ເພິ່ນ ສວນຂອງເພິ່ນ ເພິ່ນເຮັດແບບປະສົມປະສານເນາະ. ດຽວຈະພາຍ່າງເລາະເບິ່ງເນາະ ປະສົມປະສານເນາະ ກໍປູກຕົ້ນຢາງໄປພ້ອມເນາະ ປູກຢາງໄປພ້ອມ ສັກເຂົ້າໄຮ່ໄປພ້ອມເນາະ. ນີ້ເປັນກະເສດປະສົມປະສານເນາະ. ອັນນີ້ກໍອອກຫຼາຍໂພດເນາະ ເພິ່ນຊິໄດ້ພາກັນມາຊອນເນາະ ມາຊອນ ເອີ້ນຢ່າງໜຶ່ງວ່າມາເອົາກໍເຂົ້າທີ່ເຮົາສັກເນາະ ຂະຫຍາຍອອກເນາະ ສັກໃໝ່. ດຽວຈະພາເລາະເບິ່ງ ປູກຢາງໄປພ້ອມ. ອັນນີ້ເປັນທາງຍ່າງເນາະ ແບບພື້ນບ້ານຂອງເຮົາເນາະ ຄວາມຄິດຂອງກະເສດຕະກອນ. ອັນນີ້ເພິ່ນກໍປູກຢາງໄປພ້ອມເດີ ໄດ້ທັງສອງສາມຢ່າງເນາະ ໄປພ້ອມໆກັນໃນປີດຽວ. ເອົາ ຊີວິດກະເສດເຮົາເນາະ. ດຽວນີ້ ອັນນັ້ນກໍຈະເປັນຕູບກະທ່ອມນ້ອຍຂອງເພິ່ນເນາະ ກັບຂອງສາວອັນທ່າບັກ. ດຽວເຮົາຈະໄປເບິ່ງນີ້ ຕູບກະທ່ອມສາວທ່າບັກເນາະ. ງາມເນາະ ປີນີ້ເນາະ ເຂົ້າໄຮ່ເນາະ. ນີ້ ເພິ່ນໄດ້ປູກຢາງໄປພ້ອມ ກະທ່ອມ ເປັນຕາຢູ່ເນາະ. ນີ້ ຂຽວພຸ້ນ ທາງຍາວໄປພຸ້ນແລ້ວເນາະ ຍາວໄປພຸ້ນ. ນີ້ພຸ້ນ ເກືອບປະມານ 2-3 ເຮັກຕາເນາະ ປີນີ້ເນາະ. ເອົາ ຝາກໄວ້ເນາະ FC ເນາະ ສຳລັບຄົນລຸຍກະເສດຕອນນີ້ເນາະ ຄິດຮອດຕອນພາບບັນຍາກາດຍັງນ້ອຍ ຊິມາສັກເຂົ້າໄຮ່ຊ່ອຍພໍ່ຊ່ອຍແມ່ເນາະ ຊ່ອຍພີ່ນ້ອງ. ນີ້ ສັກເຂົ້າໄຮ່ ເພິ່ນກໍປູກຢາງໄປພ້ອມເນາະ. ອັນນີ້ ຢາງກໍເລີ່ມຂຽວເລີ່ມໃຫຍ່ແລ້ວ. ເອົ້າ ສວນຂ້າງໆເພິ່ນກໍເຮັດຄືກັນໄດ໋ ເພິ່ນກໍປູກມັນ ຕົ້ນມັນສຳປະຫຼັງເນາະ ມັນເອົາໄວ້ຂາຍເນາະ ປີໜ້າເນາະ. ໄດ້ປະມານ 2 ປີລະ ມັນຂອງເພິ່ນນີ້ເນາະ. ເພິ່ນຂຸດແບບຂຸດຂຸມປູກເອົາເນາະ ບໍ່ໄດ້ອັນຕີຄູເນາະ ເພາະວ່າມັນເປັນໂພນເປັນໂນນໄປເດ້ເນາະ. ນີ້ບັນຍາກາດເນາະ. ດຽວຝາກໄວ້ນະ FC ເນາະ ໄວ້ຕອນໃດທີ່ໄດ້ເຂົ້າມາໄຮ່ຂອງສາວທ່າບັກອີກເນາະ ຝາກຕິດຕາມກັນໄວ້ເດີ. ປີນີ້ຫຼາຍຂະໜາດເລີຍ ງາມຂະໜາດເລີຍ ເຂົ້າສາວທ່າບັກ. ເອົາ ບາຍບາຍ.